ເອົາຜູ້ບ່າວມາໃຫ້. ມັກຢູ່ລະຫວາ? ມັກ ດີໃຈເດ້. ໂອ້ ແຮງເດ້ນີ້ ພັດລົມມື້ນີ້ນີ້. ເອົາດອກເນາະ ໄຕ້ບາດນີ້ ເປີດເບິ່ງ. ເຮົາບໍ່ຮູ້ນະບ່າວ. ເອີ ລອງເບິ່ງໜ້ອຍເວ້ນະ. ເຮົາບໍ່ຮູ້. ເອົາແລ້ວ. ເອົາ ພີ່ນ້ອງເນາະ ພາຍຸລົມພັດຕ່າວມາຢູ່ໜ້າບ້ານຂອງທາງນ້ອງໃຈດີເດີ ມື້ນີ້ພີ່ນ້ອງເນາະ ມາກັບຟ້າກັບຝົນ ດີແຕ່ວ່າບໍ່ມີລົມ ເປັນເວລາກະໃກ້ຈະທ່ຽງແລ້ວລະພີ່ນ້ອງເນາະ ເພາະວ່າຟ້າຝົນຕົກນີ້ກະ ໂອ້ຍ ລຳບາກແຮງພີ່ນ້ອງເອີຍ ຈັກຊິອອກໜ້າວຽກໜ້າງານເນາະ ຖ້າຍົກຕົວຢ່າງກະຫາຢູ່ຫາກິນເຂົ້າປ່າເຂົ້າດອນ ເຄື່ອງຂອງມາຂາຍຈັ່ງຊີ້ກະລຳບາກເບິດຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກະ ການເດີນທາງໄປມາເນາະ ຄັນຊິເວົ້າກະ ຄ່ອຍມາຄ່ອຍໄປ ຟ້າຝົນນີ້ຖືວ່າອຸປະສັກຫຼາຍເນາະພີ່ນ້ອງເນາະ ເທົ່າທີ່ຈຳໄດ້ນີ້ກະຕັ້ງແຕ່ເດີນທາງຂຶ້ນມາໃນຮອບນີ້ກະເກືອບອາທິດປາຍແລ້ວເນາະພີ່ນ້ອງເອີຍ ຟ້າຝົນຕົກນີ້ແບບແທບຈະບໍ່ໄດ້ຢຸດເລີຍເນາະພີ່ນ້ອງເນາະ ອັນນີ້ກະເບິ່ງພີ່ນ້ອງເອີຍ ປ້າ ເອົາ ມື້ນີ້ພີ່ນ້ອງເນາະ ມາຢູ່ເຂດຂອງທາງນ້ອງໃຈດີກະພໍດີມີຂ່າວດີໄດ໋ພີ່ນ້ອງເນາະ ມີຂ່າວດີສຳລັບທາງນ້ອງເພິ່ນ ດຽວພູດຄຸຍນຳກັນເນາະພີ່ນ້ອງເນາະ ແຕ່ວ່າທາງນ້ອງເພິ່ນນີ້ຊິຢູ່ບໍ່ນໍນີ້ ບໍ່ແມ່ນໄປຫາໜໍ່ໄມ້ ໄປຫາຢູ່ຫາກິນແລ້ວບໍ່ຈັກ ປ້າ ໃຕ້ຕ່າງໃຕ້ຖົນເຮືອນລາວນີ້ເນາະ ປຽກເປ້ຍເບິດເລີຍ ເອົາ ເຫຼືອແຕ່ແມ່ລາວພີ່ນ້ອງເອີຍ ພຸ້ນ ເບິ່ງກ່ອນ ເປັນຈັ່ງໃດນີ້ ເຮັດກິນຫຍັງເອື້ອຍ? ເຮັດກິນເດີ ໄດ້ຫຍັງກິນເຂົ້າ? ໂດຍ ໂດຍ ບໍ່ໄດ້ມານານແລ້ວ ຮະ? ລວກໝີ່ ໂດຍ ເອົາລົງມາພີ້ກ່ອນ ເບິ່ງເດີ ຫາພະລາດເດ້ ມື່ນຊ້ຳ ເອົາ ອຸ້ມເອົາ ຜູ້ ໂອ້ໂທ້ ເອົາ ເຂົ້າມາໃນພີ້ກ່ອນພີ່ນ້ອງເອີຍ ຖືວ່າເປັນຄອງນ້ຳລະບາຍເນາະ ກະຖືວ່າໂອເຄຢູ່ ຄອງນ້ຳລະບາຍ ໂອ້ ເປັນຈັ່ງໃດເນາະ ຄືປຽກແທ້ເນາະ ແຕ່ລ້າງເຮືອນເຈົ້ານີ້ ໂອ້ ເອົາ ປັດສາມເທື່ອແລ້ວ ເປັນຈັ່ງໃດອັນນີ້ເນາະ ປັດກະປຽກຄືເກົ່າບໍ່? ໂດຍ ໂດຍ ອັນນີ້ໃຊ້ອັນນ່າເດີເອື້ອຍ ໃຊ້ນ້ອງໃຈດີເດີ ຢູ່ໃສ? ເອົາ ລາວຢູ່ເທິງເຮືອນນີ້ບໍ່? ເອົາ ດຽວອັນນ່າ ຈັກໜ່ອຍຈັ່ງໄປເອີ້ນເອົາລົງມາເນາະ ອັນນີ້ສາດປູນັ່ງຫຼິ້ນບໍ່ນີ້ນະ? ເອົາ ສະບາຍດີພີ່ນ້ອງນຳກັນອີກເດີພີ່ນ້ອງເນາະ ນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ພົບເຈີກັນ ຖືວ່າບໍ່ໄດ້ເຂົ້າມານານແລ້ວພີ່ນ້ອງເນາະ ມື້ນີ້ກະພໍດີວ່າມີທັງຫຼວງປູ່ເນາະ ຫຼືວ່າທັງຫຼວງຕາຈາກຝັ່ງໄທ ທາງຫຼວງຕາເພິ່ນວ່າໄດ້ຮັບໄດ້ຊົມ ຄືຍິນວ່າທາງລຸງໜວດເອົາໄຟເຂົ້າເຮືອນໃຫ້ບໍ່? ກະເລີຍວ່າເປັນຂອງໃຊ້ກ່ຽວກັບພັດລົມເນາະ ມີຢູ່ບໍ່ເອື້ອຍໃນເຮືອນເຈົ້າ? ບໍ່ມີ ຍັງບໍ່ທັນມີເນາະ ໂອເຄຊະພີ່ນ້ອງເນາະ ພໍດີວ່າຫຼວງຕາໄດ້ຝາກເງິນມາຈຳນວນ 1,000 ບາດ ແລ້ວກະຫັກຄ່າເປີເຊັນໄປກະເຫຼືອ 970 ບາດເນາະພີ່ນ້ອງເນາະ ບໍ່ຊຽງກະໄດ້ຊື້ເປັນພັດລົມຕາມຈຸດປະສົງຂອງທາງຫຼວງປູ່ບອກມາເນາະພີ່ນ້ອງເນາະ ໃນລາຄາ 300,000 ກີບ ຕອນທີແລກວ່າຊິເອົາສອງໂຕ ແຕ່ວ່າທາງຮ້ານນັ້ນມີໂຕດຽວ ກະເລີຍຊື້ມາໂຕໜຶ່ງ ແຕ່ວ່າເງິນຈຳນວນທີ່ເຫຼືອເຮົາຊິມອບໄວ້ໃຫ້ທາງເອື້ອຍລາວເອົາໄວ້ຊື້ມາເພີ່ມອີກໂຕໜຶ່ງເນາະ ເພາະວ່ານອນຄົນລະຫ້ອງເດ້ພີ່ນ້ອງເອີຍ ເອົາ ດຽວຈັກໜ່ອຍຈັ່ງອັນນີ້ ໄປເອີ້ນທາງນ້ອງໃຈດີລົງມາກ່ອນກໍໄດ້ ໄປ ເອີ້ນລາວລົງມາກ່ອນເດີ. ໃຄຢູ່ມີອັນຄຸຖັງກະລະມັງເນາະ. ເບິ່ງລອບໆກ່ອນ. ໂອ້ ພີ່ນ້ອງເອີຍ ໃຕ້ຖົນ ກວດສອງສາມເທື່ອໄດ້ແລ້ວວ່າ ປຽກເບິດ. ອັນນີ້ກໍກະຖາງ ກະຖາງສົ່ງນ້ຳ ຫາງດິນ. ນ້ຳໃສງາມເດ້ນີ້ ອາບນີ້ເຢັນຄັກເດ້ນີ້ ພີ່ນ້ອງເອີຍ. ດິນບໍ່ໄດ້ເຈີນ ໃຄຢູ່ເນາະ ເຮືອນລາວນີ້ສະບາຍ. ແຕ່ວ່າດິນເຈີນດິນທະລັກຄືທາງນັ້ນນັ້ນ ປ້າ ພີ່ນ້ອງເອີຍ ພໍແຮງແຫຼະ ຮຽບຮ້ອຍເລີຍແຫຼະ. ຈົນວ່າເຮັດທາງເຮັດຮ່ອງເນາະ. ອັນນີ້ ເອົາໄປເອີ້ນເອົາມາໄປຊະໄປ. ເອົາໄປເອີ້ນມາກ່ອນ. ອັນນີ້ໜ້າຈະລົດທີມງານພີ່ນ້ອງເອີຍເນາະ. ໂອເຄເນາະ ດຽວລໍນ້ອງເພິ່ນມາກ່ອນພີ່ນ້ອງ ແລ້ວຈັ່ງໄປເອົາພັດລົມມາ ແລ້ວກໍຈັ່ງຂຶ້ນໄປລອງເບິ່ງນຳກັນເນາະ. ຊື້ມາໂຕດຽວ ຕອນທີແລກວ່າຊິເອົາມາສອງໂຕ ແຕ່ວ່າໃນຮ້ານມັນເບິດພີ່ນ້ອງເອີຍເນາະ. ດຽວລໍກ່ອນຈັກໜ້ອຍເນາະ. ເອົາ ອັນນີ້ ບໍ່ໄຫວແລ້ວ ໂພດອີ່ດອນເນາະ. ສຸດ ບໍ່ສຽງເອີຍ ເບິດມື້ເບິດຄືນ ປະມານເກືອບ 10 ມື້ແລ້ວບໍ່ຈັກເນາະ ຝົນຕົກໃນຮອບນີ້ ໄປໄດ້ແລ້ວ ນານແຫຼະ ແມ່ນ ອາດຈະຕື່ນຊັ້ນ ໃຜ ໂອ້ ໂອ້ຍ ມີຫຍັງຊ່າງເຮັດແທ້ນີ້ ເນາະ ບໍ່ໄດ້ເບິດງວດກະ ໂອ້ຍ ໂພດແຫຼະ ເບິດງວດກໍໄດ້ ຍັງບໍ່ທັນໄດ້ເບິດງວດບໍ່? ຈັ່ງຫວະ ຖາມເຂົາ ເອົາວ່າລາວຈ່າຍສົດບໍ່ແມ່ນບໍ່? ຈັ່ງຫວະ ຈ່າຍສົດໃດ ສົດບໍ່? ສົດແລ້ວເວາະ ລົດທັນໄດ້ເບິດງວດບໍ່? ທັນໄດ້ເບິດງວດບໍ່? ເອົ້າ ແຕ່ວ່າບໍ່ໄດ້ຈ່າຍສົດບໍ່ຫະ? ບໍ່ໄດ້ຈ່າຍສົດບໍ່? ເຊັນ ເຊັນ ເນາະ. ເອົ້າ ພໍດີໃຊ້ນ້ອງໃຈດີເດີ ໄປໃສກິນນີ້? ເອີ້ນລາວລົງມາແດ່ ເອົາຈ້ອງມານຳເດີ ເອົາກະຈ້ອງມານຳ. ດຽວໄປເອົາອັນນີ້ຢູ່ໃນລົດກ່ອນ. ອັນ ບ່ອນປະທານ ອັນນ່າ ພັດລົມຍັງບໍ່ທັນໄດ້ຊື້ມາໃຫ້ລາວບໍ່? ພັດລົມນີ້ບໍ່? ບໍ່ໄດ້ມີບໍ່? ທາງຂ້ອຍນີ້ຍັງບໍ່ມີ. ບໍ່ ຊື້ມາແລ້ວໂຕໜຶ່ງກີ້ນີ້ນະ. ໄດ້ຖາມລຸງໜວດ ເຫັນລາວຊື້ຍິບມາຍ່ອຍນະ. ດົງ ມາພີ້ກ່ອນ ຊິຖາມນີ້. ພັດລົມໄດ້ຊື້ມາໃຫ້ລາວຢູ່ບໍ່? ພັດລົມນ້ອງໃຈດີນີ້. ບໍ່ ບໍ່ມີງົບເລີຍ. ບໍ່ມີບໍ່? ອໍ ໂອເຄຊະ ພໍດີຊື້ມາໂຕໜຶ່ງຫັ້ນນະ. ເພາະວ່າເຫັນເຈົ້າເອົາສາຍຟືນສາຍໄຟເຂົ້າໃຫ້ ດົງປູ່ເພິ່ນຝາກມາໃຫ້ຊື້ພັດລົມມາໃຫ້ລາວ. ຍັງບໍ່ມີງົບ. ໂອເຄ ໂອເຄຊະເນາະ. ເອົາ ໄປ ດຽວພັດລົມກະເອົາຕາມທຳມະຊາດໂລດເດ້ພີ່ນ້ອງ ເພາະວ່າຟ້າຝົນຕົກເນາະ. ອັນໄຟນັ້ນໃຊ້ຮຽບຮ້ອຍແລ້ວ ໄຟນັ້ນເນາະ. ໃຊ້ງານໄດ້ລະບໍ່ໄຟ? ໄຟເຮືອນນະ ໃຊ້ໄດ້ຢູ່. ມີລະບໍ່? ໂດຍ. ເຂົ້າລະບໍ່? ໂດຍ ຕໍ່ຢູ່ເຮືອນເຂົາແທ້. ເອົາ ອັນນ່າ ມີແຕ່ວ່າຍ່າງໄປລົດບໍ່ຊຽງພຸ້ນລະ ໄປໂຈມເອົາ ມີລາງວັນ. ໃນກະຈ້ອງຄັນໃຫຍ່ນະ. ນີ້ກະຈ້ອງນີ້ກໍໄດ້ ນີ້ສີຊົມພູນີ້ກໍໄດ້ ໄປ. ນ້ອຍເດ້ ກ່ອງລະບາດ. ບໍ່ ໄດ້ຢູ່ ສ່ຳກັນນັ້ນແຫຼະກັບຂ້ອຍກະ ມັນສ່ຳກັນແຫຼະນີ້ກະ. ໄປໂລດ ໄປໃສ? ເອົາໄປພຸ້ນ ໄປມີ ລາວມີຂອງກິນງ່າຍໆນະ ປຽກ. ອາກາດໜາວນີ້ຄືມັນຢູ່. ອັນນີ້ທາງຫຼວງຕາພີ່ນ້ອງເພິ່ນຝາກມາມື້ເຊົ້ານີ້ ບໍ່ຊຽງກໍໄດ້ຊື້ມາໃຫ້ເລີຍ ກັບຟ້າຝົນຕົກນັ້ນແຫຼະ. ເບິ່ງເດີ ລົດເດ້. ໂອ້ຍ ຍັງເຮັດແທ້ນີ້. ວ້າວ ເບິ່ງ ໂອ້ຍ ຊິຂ້າມລົດກໍບໍ່ ອັນທາງກໍບໍ່ເບິ່ງຮອດລົດອັນນີ້. ບໍ່ ເບິ່ງຢູ່ຕິ. ອໍ ໂທ້ ຢ້ານເດ້ຂ້ອຍແບບນີ້ ບໍ່ກ້າມາເດ້ຂ້ອຍແບບນີ້ ແບບຊີ້ນີ້. ໄດ້ຢູ່ບໍ່? ເຈົ້າໂຈມໄດ້ຢູ່ບໍ່? ພີ່ໆ ມາຝັ່ງນີ້ນະ ເປີດປະຕູເອົາ ຢູ່ໃນລົດນັ້ນລະ. ປະຕູໃດ? ປະຕູນີ້. ແມ່ນ. ເຫັນບໍ່? ໄປແລ້ວບໍ່ຈັກ. ມາ ໂຈມມາ ລົດນະບ່າວມັນເສຍນັ້ນ ອັນນີ້ກໍໂຈມເອົາມາກ່ອນ ໄດ້ບໍ່? ມັນກໍບໍ່ໄດ້ໃຫຍ່ປານໃດນະ. ວ້າ ນະບ່າວຊື້ພັດລົມບໍ່? ເອົາຜູ້ບ່າວມາໃຫ້ ມັກຢູ່ລະວະ? ມັກ ດີໃຈເດ້. ໂອ້ ແຮງເດ້ນີ້ ພັດລົມມື້ນີ້ນີ້. ໄປໄດ້ຢູ່ ບໍ່ເປັນຫຍັງດອກ. ດຽວໄປຣີວິວເບິ່ງນຳກັນບັດນີ້ພີ່ນ້ອງເອີຍ. ພໍໄດ້ເປົ່າ ພໍໄດ້ກາງຄ່ຳກາງຄືນ ຍຸງບໍ່ກັດ. ເອົາ ຜູ້ບ່າວມາຝາກ. ຄັກແລ້ວ ຊິນອນກອດເພິ່ນແລ້ວບາດນີ້. ນອນກອດເລີຍມື້ແລງເດີ. ໂດຍ. ແລ້ວ ງາມຢູ່ລະວະເນາະ? ງາມ. ວ່າຊິເອົາມາສອງໂຕ ລົດໃນຮ້ານລາວເບິດ. ລຸ້ນນີ້ບໍ່? ລຸ້ນນີ້ແຫຼະ ໄດ້ເອົາມາໃຫ້ໂຕດຽວ ມີແຕ່ວ່າເງິນຈຳນວນທີ່ເຫຼືອລະຊິມອບໃຫ້ເຈົ້າ ແລ້ວໄປຊື້ເອົາເອງເດີ. ອັນນັ້ນກະວ່າກັນນັ້ນແຫຼະພີ່ນ້ອງ ກໍຊິແຮງຢູ່ດອກ. ໄປ ມີແຕ່ວ່າຂຶ້ນໄປເທິງໄດ້ກໍໄປລອງເບິ່ງກ່ອນ. ໂດຍ. ໄປເອີຍ ຂຶ້ນໄປ ໄປນຳກັນພຸ້ນແຫຼະ ເຈົ້າກໍໄປ. ໂອ້ຍ ລູກລາວເນາະ ອຸ້ມຕະຫຼອດພີ່ນ້ອງເອີຍ. ໄປ ດຽວໄປເບິ່ງກ່ອນ. ໄປ ຂຶ້ນໄປເບິ່ງກ່ອນ ເປັນຈັ່ງໃດເນາະ. ຝັນດີຢູ່ບໍ່ມື້ຄືນນີ້? ໂອ້ຍເນາະ ໄປແລ້ວນີ້ພີ່ນ້ອງ ເທິງເລີຍ. ໃຊ້ປລັກໄຟຢູ່ໃສ? ເອົາລອງເບິ່ງຢູ່ຫັ້ນ ແຕ່ວ່າເບິ່ງໄດ້ມັນຄືຢາກປຽກເນາະພີ່ນ້ອງເອີຍ. ມັນຈະແກະຖົງຢາງອອກກ່ອນກໍໄດ້ເນາະ. ແກະອອກແລ້ວ. ເອົາດອກເນາະ. ຕອນທີແລກວ່າຊິຊື້ມາສອງ ພໍໃຫ້ແມ່ໂຕໜຶ່ງກັບລູກໂຕໜຶ່ງ. ໃນຮ້ານເບິດລະ ມີແຕ່ວ່າຫັ້ນນະ ດຽວຈັ່ງວ່າກັນ. ເອົາລອງເບິ່ງ ບາດນີ້ລອງທົດສອບເບິ່ງ. ເອົາຖົງຢາງອອກມາກ່ອນ ມັນປຽກ. ໂອ້ ມີໄຟເນາະ. ໂອ້ ສຽບເຂົ້າເປີດໂລດອັນນີ້. ຫຶ? ໃຫ້ບໍ່? ເອົາ ໄປສຽບກ່ອນ. ເອົາ ຍັງບໍ່ໄດ້ສຽບ ຂ້ອຍຕົກໃຈເລີຍ. ຮະ? ຂ້ອຍເຫັນຄືມັນ ບໍ່ ນັ້ນລະບ່າວປິດໂຕນີ້ໃຫ້ກິນນີ້ ວ່າສຽບແລ້ວມັນເປີດແລ້ວເນາະ ຢ່າວ່າມັນກະແສມັນອັນນີ້. ສຽບຈຸກເຂົ້າໄປໂລດນະ. ຍັງ ໄດ້ບໍ່? ໃຊ້ປັກສຽບມັນຄືນັ້ນແທ້. ໂອ້ຍ ແນວໃດເນາະບາດນີ້ ປັກຈີນຫວຽດນີ້ບໍ່ແມ່ນເວົ້າລະພີ່ນ້ອງ. ເມື່ອຍນຳເນາະ ສຽບຍາກນະ. ໂອ້ຍ ເມື່ອຍເດ້ ປັກສຽບນີ້ມັນສຽບຍາກແທ້ນີ້. ເຈົ້າສຽບເຂົ້າໄດ້ຢູ່ບໍ່? ບໍ່ໄດ້ບໍ່? ສຽບຢູ່ທາງນັ້ນເດ້. ມັນຍາກເລີຍພີ່ນ້ອງ. ນີ້ຖ້າສຽບມັນ ໂຕນີ້ຮູກົມ ແລະໂຕນີ້ນີ້ຈັກ ອ່ະ ໄດ້ລະ ໂອເຄ ອ່ະ ໄຕ້ບາດນີ້ ເປີດເບິ່ງ. ເຮົາບໍ່ຮູ້ນະບ່າວ. ເຮີ້ຍ ລອງເບິ່ງໜ່ອຍເວີຍນະ. ເອົາ ເອົາແລ້ວ ບາດນີ້ຢ້ານແລ້ວ ບາດນີ້ ມາເອື້ອຍ ມາ ມາ ມາເປີດເບິ່ງ ຄັກບາດນີ້. ວ້າວ ພັດລົມເຮົາຄືມັນແຕກຕ່າງແຕ່ພັດລົມຄົນອື່ນ. ອໍ ຂອງພິເສດ. ເອົາ ລອງເປີດເບິ່ງເອື້ອຍ. ຫັ້ນລະ ອ້າວ ອັນນີ້ ແມ່ເຮົາຄືເປີດໄດ້ ເຮົາຄືເປີດບໍ່ໄດ້. ບໍ່ ເວົ້າບໍ່ເຫັນໜ້າຕ່າງ. ດຽວ ມັນຢາກເງຍທັງພ້າຂຶ້ນນີ້ເດ້ ເຮົາກໍສາມາດປັບອັນນີ້ໄດ້ນີ້ເດ້. ໄປຢືນຢູ່ພຸ້ນເຈົ້າບາດນີ້ ເບິ່ງວ່າເຢັນຢູ່ບໍ່? ເຢັນຢູ່ບໍ່ເອື້ອຍ? ສະບາຍໃຈບາດນີ້. ອັນນີ້ເບີ ຈັກແມ່ນເບີຫຍັງບໍ່ ເບີ 1 ບໍ່ ເບີ 1 ຍັງແຮງ ສອງ ສາມ ບໍ່ເຄີຍໄດ້ກະເລີຍບໍ່ຮູ້ເດ້. ເຂົາບໍ່ເຄີຍເຫັນພັດລົມແບບນີ້. ບໍ່ ພັດລົມເສື້ອດອກແຄມັນສ້າງກັນ. ນີ້ ຕົວທີ່ເປີດມັນຕົວນີ້ ອັນນີ້ແຫຼະເຂົາເຈົ້າກຳລັງນິຍົມນະ. ມັນເຢັນແລ້ວກໍໃຊ້ງານກໍຖືວ່າໂອເຄຫັ້ນນະ ມັນບໍ່ໄດ້ເຖິງກັບວ່າ ລາຄາກໍພໍດີຍ່ອມເຍົາ. ເທົ່າໃດນະບໍ່ຊື້? ຕົວນີ້ 300,000 ກີບ. ກໍ ແພງບໍ່? ແພງ. 300,000 ກີບຕົວນີ້ນີ້. ຄັກຢູ່ພີ່ນ້ອງເອີຍ ນີ້ແຫຼະ ເຢັນໆໆເນາະ. ໂອ້ຍ ຈັກຢູ່ດອກວ່າ ຕໍ່ປິດເປີດກໍໄດ້. ເວົ້າປິດເບິ່ງ. ເອົາລອງມາປິດເປີດເບິ່ງເອົາ. ບໍ່ ເບິ່ງແຕ່ລະບ່າວເບິ່ງ. ເອົາແລ້ວວ່ານີ້ ນີ້ເດ້ນີ້ ນີ້ ມັນກໍມີຢູ່ນີ້ ເດັກໜຶ່ງ ເດັກສອງ ປິດຕົວນີ້ ແຕ່ວ່າ ປັກສຽບນີ້ມັນຢາກອັນນັ້ນແດ່ຈັກໜ້ອຍເນາະ ຄືວ່າແລ້ວມັນຍັງໃໝ່ເນາະ ຄືວ່ານະ. ເອົາ ໂອເຄແລ້ວເນາະ ທົດສອບນຳກັນແລ້ວ. ເອົາ ມານັ່ງພີ້ເຈົ້າບາດນີ້ ມານັ່ງນີ້ກໍໄດ້ ແຕ່ວ່າຍັງບໍ່ທັນໄດ້ມີເນາະ ພັດລົມເນາະ. ໂດຍ. ມັນຍັງບໍ່ທັນໄດ້ມີພີ່ນ້ອງເອີຍ ເພາະວ່າອັນສາຍໄຟນີ້ຊື້ເຂົ້າມື້ວານນີ້ບໍ່? ໂດຍ. ຫາກະແລ້ວມື້ວານນີ້ເນາະ. ຊິກ້າໃຊ້ຢູ່ບໍ່ນີ້? ບໍ່ກ້າ. ປ້ອ ມັນຍັງນ້ຳມາແຕ່ໃສກຸເລແທ້ນີ້? ນ້ຳຈາກນ້ຳຝົນນີ້ເດ້. ອັນນີ້ເດ້ ນ້ຳ ອັນນ້ຳກິນນີ້ບໍ່? ໂດຍ. ອໍ ເຈົ້າໂຕ່ງນ້ຳຝົນໄວ້ກິນບໍ່? ໂດຍ. ອໍ ພີ່ນ້ອງເອີຍ ເບິ່ງແດ່ ນຶກວ່ານ້ຳບໍລິສັດມາສົ່ງ ບໍ່ແມ່ນເນາະ. ໂອ້ ຫາຍຊິຕຸກນ້ອຍໄວ້. ອ່ະ ເບິ່ງ ຂໍອະນຸຍາດເດີ ສະເດີ ອັນ ຕັ້ງໄວ້ນີ້ກ່ອນ ຂ້າງໆນີ້ກ່ອນພີ່ນ້ອງ. ໂອ້ ຫາຍໄວ້ແບບເຕັມຄາຣາເບວອີກແລ້ວນີ້ເນາະ ນ້ຳກະ. ໂດຍໆ ເອົາ ໂອເຄຊະພີ່ນ້ອງເອີຍ. ຟ້າຝົນກໍຕົກແທ້ຕົກວ່າ ຈັກຊິແນວໃດ. ຖ້າເຮົາບໍ່ເຮັດວຽກຍາມເວລາຝົນນີ້ກໍ ມັນກໍຄ່ຳມືດຊື່ໆ. ເອົາ ມີແຕ່ວ່າຫັ້ນແຫຼະ ພັດລົມເດີ. ໂດຍ. ອີກໜຶ່ງໂຕກໍດຽວບໍ່ຊຽງຊິ ອັນນີ້ພີ່ນ້ອງ ດຽວຊິມອບເງິນໄວ້ໃຫ້ ແລ້ວເຂົາເຈົ້າຈັ່ງໄປຊື້ເອົາມາໃຫ້ແມ່ກໍໄດ້ເດີ. ໂດຍ. ລາຄາກໍຊິພໍໆກັນຫັ້ນແຫຼະພີ່ນ້ອງ. ເອົາ ໜຶ່ງ ສອງ ສາມ ມອບພັດລົມໃຫ້ ແລ້ວກໍພ້ອມເງິນນຳ 300,000 ກີບ. ນົບມືເອົາກ່ອນເນາະ. ເອົາເລີຍເດີ ຮັບຮູ້ນຳກັນເດີ. ຮັບຮູ້ນຳກັນຫັ້ນແຫຼະ ເພາະວ່າເປັນແມ່ພີ່ນ້ອງເນາະ ຫຼືວ່າເປັນຫົວໜ້າຄອບຄົວ. ບາງເທື່ອນີ້ກໍລູກຮັບເງິນເອົາແລ້ວກໍ ຄືວ່າລະໃຊ້ເງິນໃຫ້ອັນນີ້ເນາະ ແມ່ຮັບຮູ້ນຳ. ເອົາ ຈັບເອົາ ດຽວຊິບອກເນາະວ່າເປັນເງິນຜູ້ໃດ. 300,000 ກີບພີ່ນ້ອງເອີຍ. ໂອ້ຍ ເອົາ ມີແຕ່ເປັນພັດລົມກັບເງິນຈຳນວນນີ້ກໍເປັນເງິນຫຼວງປູ່ເດີ ເງິນຫຼວງປູ່ຫຼວງຕາ ຈັກຢູ່ບໍ່? ຫຼວງປູ່ຫຼວງຕາທີ່ເພິ່ນໃສ່ຜ້າເຫຼືອງ ແລ້ວກໍເພິ່ນບວດຢູ່ວັດຫັ້ນແຫຼະ. ໂດຍ. ອັນນັ້ນເດີ. ໂດຍ. ເພິ່ນຝາກມາໃຫ້ພໍ່ຊຽງນີ້ຊື້ພັດລົມ ແຕ່ວ່າບໍ່ໄດ້ຊື້ ວ່າຊິຊື້ມາສອງໂຕ ແຕ່ໃນຮ້ານບໍ່ມີ ກໍໄດ້ເອົາມອບເງິນໄວ້ໃຫ້ ຈັ່ງນັ້ນກໍໄປຊື້ມາເພີ່ມເດີ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະເອີຍ ມອງກ້ອງພຸ້ນແຫຼະ ອັນນົບມືເດີ ຝາກຂອບມຸກຂອບໃຈທາງຫຼວງຕາແດ່ເນາະ. ເອົາ ອວຍພອນອວຍໄຊໃຫ້ເພິ່ນຮັບຮູ້ນຳແດ່. ຂອບບຸນຂອບຄຸນ ຫຼວງຕາ ຫຼວງຕາທີ່ມອບ ທີ່ຊື້ພັດລົມມາໃຫ້ນ້ອງ ແລະ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ ມາໃສໄປໃສກໍຂໍໃຫ້ປອດໄພ. ໂອ້ຍ ເອົາເນາະ ກະຂໍໃຫ້ທາງຫຼວງຕາເນາະ ຫຼືວ່າທາງຫຼວງປູ່ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານພີ່ນ້ອງເນາະ. ເອົາ ບັດນີ້ກະມີຟືນມີໄຟໃຊ້ ແລ້ວກະມີພັດລົມເນາະ. ບໍ່ໄດ້ເຂົ້າມາແຕ່ເຫິງແລ້ວພີ່ນ້ອງເອີຍເນາະ ຕັ້ງແຕ່ ຂຶ້ນເຮືອນພຸ້ນແຫຼະ ຄັນຊິເວົ້າກະ ທາງນ້ອງລຽງນີ້ກະໃກ້ແລ້ວເດ້ນີ້ເນາະ. ຕອນນັ້ນກໍຂຶ້ນເຮືອນແລ້ວລາວທາງນັ້ນກະ ແຕ່ວ່າຟ້າຝົນຕົກກໍຢາກລຳບາກແດ່ຈັກໜ້ອຍລະ. ມີແຕ່ວ່າຫັ້ນແຫຼະ ເຮົາຊິໄດ້ໄປວຽກຕໍ່ອີກກ່ອນເດີ. ເດີຫຼ້າເດີ ໄປເຊີງໄປວຽກຕໍ່ກ່ອນເນາະ. ໂດຍ ເອົາ ມີແຕ່ວ່າອັນສະບາຍດີທັງພໍ່ແມ່ພີ່ນ້ອງເນາະ. ສະບາຍດີເດີ. ເອົາເນາະ. ແລະນີ້ກໍບໍ່ປະເນາະ. ໂພດອີ່ຫຼໍເນາະ ຕິດເນາະ ລູກເຈົ້າເນາະ ເພາະບໍ່ຍອມຫ່າງເລີຍ. ຕິດແມ່ຄັກແນ່ອີ່ຫຼໍພີ່ນ້ອງ ກອບແຫຼບເລີຍ ຄັນຊິເວົ້າກັນ. ໂດຍ ມີແຕ່ບໍ່ເປັນຫຍັງເນາະ ໃຫ້ລາວໃຫຍ່ພຸ້ນລະຈັ່ງ ອັນນີ້ພີ່ນ້ອງເອີຍ ຈັ່ງຊິຫ່າງໄດ້. ເອົາ ຕອນນີ້ເນາະ ຕັດພາບມາກະ ປ້າ ແມ່ນຫຍັງ ເຄື່ອງສຽງຍັງບໍ່ໄດ້ເອົາເມືອຢູ່ບໍ່ນະ? ໂອ້ ກະຍັງຟັງໄດ້ຢູ່ເດ້ເນາະ. ຕູ້ເຄື່ອງສຽງພີ່ນ້ອງເອີຍ ເອົາ ບໍ່ພໍເອົາເມືອກະຢ່າເນາະ. ເພາະວ່າບໍ່ແນ່ເດ້ພີ່ນ້ອງເອີຍ ຜູ້ຍົກຍ້າຍໄປເຮືອນ ອໍ ງານດອງ. ງານດອງ ເມືອເປີດເນາະ. ໄປ ບາດນີ້ພີ່ນ້ອງເນາະ ຫັນຕາມາທາງນີ້ກະຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ກະມື້ນີ້ເນາະ ທາງຫຼວງຕາ ຫຼືວ່າທາງຫຼວງປູ່ເນາະ ຢູ່ທາງຝັ່ງໄທ ໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ຊື້ພັດລົມມາໃຫ້ທາງນ້ອງໃຈດີ ແຕ່ວ່າກໍບໍ່ໄດ້ຊື້ເບິດພີ່ນ້ອງ ກໍມອບເງິນໃຫ້ທາງນ້ອງເພິ່ນນຳອີກເນາະ ຈຳນວນ 300,000 ກີບ ເພາະວ່າພັດລົມກໍຂະໜາດປະມານນີ້ກໍ 300,000 ເນາະ ກໍພໍໃຊ້ງານຫັ້ນນະພີ່ນ້ອງເອີຍ. ເນາະ ເອົາ ມີແຕ່ວ່າກໍສຸກກາຍສະບາຍໃຈທັງຜູ້ໃຫ້ ແລ້ວກໍທັງຜູ້ຮັບເດີເນາະ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ລາໄປກ່ອນເນາະ ກັບພາບບັນຍາກາດຟ້າຝົນຕົກກະໜ່ຳໜັກ ຈັກມື້ໃດມັນຊິເຊົາພີ່ນ້ອງເອີຍ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີພີ່ນ້ອງເນາະ.